ມາພີ່ນ້ອງເອີຍ ເປີດພາບມາກໍຢູ່ທີ່ບ້ານປ່າລາຍ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ. ກະວ່າຊິມາຫາທາງນ້ອງດາເພິ່ນ ພີ່ນ້ອງເອີຍ. ໂທ້ ສີແລງໆແດ່ຈັກໜ້ອຍ. ເອົາ ກະທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກະຍິນດີຕ້ອນຮັບສູ່ອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ມື້ນີ້ບ່າວຕູນກະມາຫານ້ອງດາ ພີ່ນ້ອງເນາະ. ມາກັບນ້ອງບອງ ພີ່ນ້ອງ ມາກັບບ່າວເຈັບ ແຕ່ບ່າວເຈັບບໍ່ໄດ້ມານຳ ມາທາງນີ້ ບ່າວເຈັບໄປທາງພຸ້ນ ໄປຫານ້ອງທະວີ. ພໍດີບ່າວຕູນກັບນ້ອງບອງກໍມາຫາທາງນ້ອງດາເພິ່ນ ກະມີເກີດມາຢ້ຽມມາຢາມ ແລ້ວກະຕິວ່າມາຖາມອັນນັ້ນເລີຍ ເວົ້າເລື່ອງໄຟເລື່ອງໂພງ ພີ່ນ້ອງເນາະ ເວົ້າເລື່ອງໄຟຂອງນ້ອງເພິ່ນ ເພາະວ່າພໍໄດ້ຈື່ທີ່ບ່າວຕູນຖາມນ້ອງເພິ່ນວ່າ ນ້ອງເພິ່ນຕ້ອງການຫຍັງຫຼາຍທີ່ສຸດ? ເພິ່ນວ່າຕ້ອງການໄຟ ບໍ່ມີໄຟຟ້າ ເພິ່ນວ່າຢູ່ເຮືອນ ຂາດໄຟຟ້າ ແບບວ່າມັນລຳບາກ ຍາມກາງຄືນລູກໄຫ້ລູກຮ້ອງ ເພິ່ນວ່າ. ກໍເລີຍຊິມາຖາມ ແລ້ວກະມັນຖາມແນວອື່ນດອກພີ່ນ້ອງ ກະຊິຖາມ ຊິເບິ່ງ ອັບເດດເບິ່ງນ້ອງ ແລ້ວກະຊິຖ່າຍເບິ່ງຕັ້ງແຕ່ເຮືອນນ້ອງຮອດເສົາໄຟປະມານໄກສ່ຳໃດ ແລ້ວກະບ່າວຕູນຊິລອງປະມານ ຖ້າສົມມຸດເອົາໄຟລົງປະມານເທົ່າໃດ ຈັກລ້ານ ເພື່ອວ່າມີຄົນຢາກຊ່ອຍນ້ອງເພິ່ນ ພີ່ນ້ອງເນາະ. ໂອເຄ ພີ່ນ້ອງ ບໍ່ລະຍະຫ່າງ ໄປຫາທາງນ້ອງເພິ່ນເລີຍ. ພຸ້ນແຫຼະ ນ້ອງເພິ່ນກະ ໄປພີ່ນ້ອງເອີຍ. ເຈົ້າ ນີ້ ໂອ້ ຢູ່ກັບນ້ອງບອງພີ່ນ້ອງເອີຍ. ສະບາຍດີເດີ ສະບາຍດີເບິດສອງຄົນເລີຍເດີ. ເນາະ ເຮັດຄືຊື່ເນາະ ມາຊ່ອຍເນາະ ເຮັດຄືມາຊ່ອຍ. ໂອ້ ຕາຍແລ້ວ ເຮັດຂາຍບໍ່ນີ້? ບໍ່ນ້ອງດາ? ບໍ່ ເບິ່ງ ຕອນແລງໆ ພີ່ນ້ອງເອີຍ. ເຈົ້າ ໃຫ້ສອງສາວເພິ່ນເຮັດວຽກເຄຍຂີ້ກ່ອນ. ຊິເອີ້ນຝຸ່ນກໍບໍ່ໄດ້ ຄັນຊິເອີ້ນແບບ ເວົ້າ ເອີ້ນຄວາມງາມ ເວົ້າຄວາມເທ່ ເອີ້ນວ່າຝຸ່ນ ແຕ່ພາສາບ້ານເຮົາເອີ້ນວ່າຂີ້. ບໍ່ໄດ້ໄປໃສບໍ່ນ້ອງດາ? ບໍ່ ມື້ນີ້ບໍ່ໄດ້ໄປຫຍັງ. ຮະ? ບໍ່ໄດ້ໄປມື້ນີ້. ບໍ່ໄດ້ໄປ. ແມ່ນ ພັກຜ່ອນ. ລູກເດ ຢູ່ນຳຜູ້ໃດ? ຢູ່ນຳແມ່. ຈັກມື້ລະຂີ້ອັນນີ້? ໄປເອົາທຸກໆເຊົ້ານີ້. ໂຕໃດແຫ້ງແລ້ວກໍຍັດໃສ່ຊອບປະ. ໄດ້ໆໆ. ຂີ້ໂຕນີ້ຫາກໍໄປເອົາຕອນເຊົ້ານີ້. ເກັບຢູ່ນຳເດີ່ນນີ້ບໍ່? ແມ່ນ. ງົວມານອນຕະຫຼອດຢູ່ໂຮງຮຽນ. ອັນນີ້ນ້ອງບອງເດີ ນ້ອງບອງ ອັນນີ້ນ້ອງດາເດີ. ໂດຍ. ນ້ອງຊາຍລາວ ລາວວ່າມີເອົາຜົວເອົາເມຍຢູ່ບ້ານນາຮັງ ເພິ່ນວ່າ ຮູ້ຢູ່ບໍ່? ນ້ອງຊາຍບໍ່? ແມ່ນ. ຊື່ຈັ່ງໃດ? ຄ່າ. ຫືມ? ທ້າວຄ່າ ອຳຄານເດ້. ໂອ້ ຮູ້ບໍ່? ຮູ້ ຮູ້. ຮູ້ຢູ່ບໍ່? ເປັນແບບນ້ອງຊາຍແທ້ໆເລີຍບໍ່? ແມ່ນ ນ້ອງຊາຍຄິງໆນີ້ແຫຼະ. ອັນນີ້ກໍເຮືອນ. ແມ່ນແລ້ວ. ອັນນີ້ນີ້ແມ່ນຊື່ພາດ. ຊື່ພາດ. ຫຼານ. ຫຼານນີ້ບໍ່? ໂດຍ. ຫຼານຫຼາຍເນາະເຈົ້າເນາະ ຢູ່ບ້ານເຈົ້າມີແຕ່ຫຼານເບິດ. ຄັນບໍ່ແມ່ນຫຼານກໍອາລົມ ຢູ່ບ້ານເຈົ້າ. ຄັນບໍ່ແມ່ນຫຼານກໍອຶດ. ຄັນບໍ່ແມ່ນຫຼານກໍອຶດ. ເຈົ້າ ຮູ້ຈັກຢູ່. ນະ. ນຳເພິ່ນ ເພິ່ນຈະໄປໃສ ຫົດຜັກບໍ່ຈັກ. ນ້ອງບອງເຄີຍຫົດຢູ່ບໍ່ຜັກແບບນີ້? ຫຶ? ຜັກຫຍັງ? ເດ້ ໝາກອຶ ແກ່ແລ້ວ ແກ່ແລ້ວ. ແຊບເດ້. ເບິ່ງນະ ມີບໍ່ຢູ່ເຮືອນເຈົ້າ? ໝາກອຶ ຫຼືວ່າໝາກຟັກທອງ ໝາກເຜັດນີ້ແຊບ ງາມເດ້ ກົກມັນ ເບິ່ງ ຜັກງາມເດ້. ຫົດຕົວນີ້ເລີຍ. ຢ້ານພໍ່ແມ່ພີ່ນ້ອງບໍ່ຮູ້ ພີ່ນ້ອງເອີຍ ອັນນີ້ຄືກົກຢາສູບ ພີ່ນ້ອງ ນີ້ໆໆ ກົກຢາສູບ. ແຕ່ວ່າງາມເດ້. ໃສ່ຫຍັງແດ່ນີ້? ມີແຕ່ໃສ່ຂີ້ງົວຫັ້ນບໍ່? ແມ່ນ ໃສ່ຂີ້ງົວກັບເຟືອງນີ້ແຫຼະ. ໃສ່ຂີ້ງົວກັບເຟືອງ. ແມ່ນ. ໂອ້ ງາມເດີ. ໃສ່ກັບອັນຂີ້ແກບ ຢ່າງເດີ. ຈູດຂີ້ແກບ ຂີ້ແກບແລ້ວກໍໃສ່ ຂີ້ແກບເນາະ. ແມ່ນ. ເອົາສູດຕົວນີ້ໄປນຳໃຊ້ເດີນ້ອງບອງເດີ ໄປນຳໃຊ້ຢູ່ເຮືອນເຮົາ ຢູ່ບ້ານເຮົາ. ຮະ ມັນຫຍັງ? ງາມຫຍັງວະ? ບໍ່ໄດ້ໃສ່ປຸຍແບບສານເຄມີ ແຕ່ວ່າ ບໍ່. ມີແຕ່ທຳມະຊາດເລີຍ. ແມ່ນ. ແບບເພິ່ນເອົາເຟືອງ ເອົາແກບ ເອົາຂີ້ງົວມາໃສ່. ໄດ້ເຂົ້າໄປເບິ່ງຢູ່ບໍ່ເຈົ້າຂອງນຳຄລິບ? ເຫັນຢູ່ບໍ່? ເຫັນ. ເຫັນຄລິບຜູ້ໃດ? ຫຼາຍຄົນ. ມີທີມງານຫຼາຍຄົນຢູ່. ແມ່ນ. ລົງມາຫາບ່າວເຈັບ ບ່າວມິກ. ຮູ້ຈັກບ່າວເຈັບ ບ່າວມິກບໍ່? ຮູ້ຈັກ. ເອົາ ພີ່ນ້ອງເອີຍ ກໍໃຫ້ທາງນ້ອງເພິ່ນຫົດຜັກກ່ອນ ພີ່ນ້ອງ ແລ້ວຈຶ່ງຍ່າງໄປເບິ່ງວ່າລົດໄຟນີ້ໄກສ່ຳໃດ ພີ່ນ້ອງເນາະ ປະມານຈັກແມັດ ຕັ້ງແຕ່ເຮືອນໄປຫາລົດໄຟປະມານຈັກແມັດ. ໄປເຂົ້າຫ້ອງນ້ຳກ່ອນແປັບໜຶ່ງ. ໂອເຄ ພີ່ນ້ອງເອີຍ ບ່າວຕູນຂໍອະນຸຍາດໄປເຂົ້າຫ້ອງນ້ຳກ່ອນແປັບໜຶ່ງ. ໃນລະຫວ່າງບ່າວຕູນໄປເຂົ້າຫ້ອງນ້ຳນີ້ ໃຫ້ນ້ອງບອງຖ່າຍແລ້ວກໍສຳພາດເອງ ເອົາ. ຫ້ອງນ້ຳກ່ອນ. ໝາກເຜັດນີ້ເຮັດຂາຍບໍ່? ຄັນດົກກໍຈະເຮັດຂາຍ ບໍ່ດົກກໍກິນເອງ. ປູກຫຼາຍອີ່ຫຼີ. ແມ່ນ ປູກເພື່ອຊິຂາຍນີ້ແຫຼະ ຄັນມັນດົກມັນງາມ. ກະເຄີຍຂາຍຢູ່ບໍ່? ບໍ່. ວ້າ ຮູ້ສຶກແບບມັນທຳມະຊາດດີ ມັກແບບນີ້ ນ້ອງມັກທີ່ສຸດ ທຳມະຊາດຂຽວ. ແຕ່ວ່າຢູ່ໃນເຮືອນຫັ້ນລວມທັງໝົດມີຈັກຄົນ? ມີຫົກຄົນ. ຫົກ. ແມ່ນ ມີນ້ອງສາວ ນ້ອງສາວ ນ້ອງສາວຜູ້ໜຶ່ງ ນ້ອງຊາຍຜູ້ໜຶ່ງ ແລ້ວກໍລູກພໍ່ແມ່ເຮົາ. ນ້ອງຊາຍ ນ້ອງສາວ. ສະເພາະຕາມທີ່ ຖາມອາຍຸກ່ອນ ອາຍຸຈັກປີ? ໄດ້ 20 ປີ ປີນີ້. ເກີດປີ 2006 ບໍ່? ແມ່ນ. ໂອ້ ສ່ຳກັນລະເຮົາ. ຕອນທີ່ຂ້ອຍໄປໃໝ່ໆ ເມືອງຢານີ້ກະເຫັນຢູ່ ໜ້າກະຄ້າຍໆ ຄືມີແບບຢູ່ຄົນໃນບ້ານນີ້ແຫຼະ. ທີ່ແທ້ກະເປັນນ້ອງຊາຍບໍ່ ຫຼືວ່າແນວໃດ? ນ້ອງຊາຍນີ້ແຫຼະ ນ້ອງຊາຍ ຄິງໆ ນ້ອງຊາຍພໍ່ດຽວກັນ. ເບິ່ງແວບກະເບິ່ງຄືຄ້າຍໆ ຄືຜູ້ນັ້ນນະ. ຫາຜັກດອງ. ເຮັດສວນບໍ່ ຫຼືວ່າແນວໃດ? ດຽວນີ້ບໍ່? ໂດຍ. ໄປຖາງສວນ ແຕ່ຍັງບໍ່ແລ້ວ ເພາະວ່າຊ່ວຍອັນພີ່ນ້ອງເຂົາຫຼົກມັນ ຫາກໍແລ້ວມື້ວານ. ສວນມັນບໍ່? ແມ່ນ ໄປຊ່ອຍເຂົາ. ເອົ້າ ຄືວ່າຢູ່ໃນບ້ານປ່າລາຍນີ້ມີໃຜແດ່ທີ່ເຮັດແບບເປັນສວນກາເຟ? ກໍມີ ແຕ່ເຮົາບໍ່ຮູ້ ເພາະວ່າບໍ່ໄດ້ໄປຢູ່ນຳເຂົາ ໄປຫຼິ້ນນຳເຂົາ. ມີແຕ່ກະສວນນ້ອຍ ເຂົາເຮັດມີແຕ່ກາເຟຫວຽດ ຂ້າກະເຮັດໃໝ່ໆ ເຮັດປີນີ້. ສ່ວນຫຼາຍນີ້ເຂົາຖາງໝົດແລ້ວ ບໍ່ມີລະສວນກາເຟ. ຮ້ອນອີ່ຫຼີເຂດນີ້ນີ້. ແຕ່ກີ້ນີ້ກະເຄີຍໄປເທື່ອໜຶ່ງ ແຕ່ວ່າໄປກະບໍ່ຮອດ ໄປກະບໍ່ຮອດບ້ານ ໄປແຕ່ຮອດສວນຢາງພາລາ. ໄປທາງນັ້ນ ໄປເຮັດສວນມັນ ໄປຖາງຊື່ໆ ແຕ່ກະບໍ່ໄດ້ປູກ ເພາະວ່າທາງມັນໄກ. ຮອດໃສແລ້ວ ຖາມຮອດໃສແລ້ວ? ຈັກໜ້ອຍຈຶ່ງເບິ່ງ. ຈັກໜ້ອຍຈຶ່ງເບິ່ງ. ຖາມຊ້ຳ ກະຖາມເລື່ອງເຮັດນີ້ແຫຼະ ເຮັດວຽກ ປູກມັນ. ປູກມັນ. ແລ້ວບໍ່? ມັນຊິສວຍ. ກະບວຍນີ້. ບັດນີ້ນ້ອງບອງໂຊສີມື ໂຊສີມືໃນການຫົດ ແບບວ່າລະບົບນີ້ ລະບົບແບບບໍ່ໄດ້ຍ່າງໄປທາງພຸ້ນເດ້ ຢືນຢູ່ບ່ອນເກົ່າເລີຍ ແລ້ວກະສະ ແມ່ນບໍ່? ເອີ ນ້ຳປະປາບໍ່? ນ້ຳສ້າງ. ນ້ຳສ້າງບໍ່? ແມ່ນ. ໂປ້ມເອົາບໍ່? ຈາກ ໂປ້ມເອົາ. ຂຸດແລ້ວກໍໃສ່ໂປ້ມ. ແມ່ນ. ເລິກບໍ່? 2 ເມັດ. 2 ເມັດ. ແມ່ນ ບໍ່ເລິກ. ຢູ່ທົ່ງນາແຕ່ວ່າຊັ້ນ. ແມ່ນ ມັນໃກ້ເດ້ ມັນໃກ້. ອັນນີ້ກໍແມ່ນຂອງເຂົາ ແຕ່ເຮົາຂໍໃຊ້ນຳ. ແລ້ວ ແລ້ວຢູ່ຫັ້ນນະ. ຍັງ ແລ້ວ ແມ່ນບໍ່? ຍັງ. ຫົດແຕ່ທຸກໆແລງ ຕອນເຊົ້າບໍ່ໄດ້ຫົດ ປະຢັດນ້ຳ. ຕອນເຊົ້າບໍ່ໄດ້ຫົດ ໂປ້ມຕະຫຼອດ ກະຢ້ານໂປ້ມ. ຂະໜາດວ່າບໍ່ໄດ້ຫົດຕອນເຊົ້າຍັງງາມເນາະ. ປາ ນີ້ ເມື່ອຍບໍ່? ຮະ? ບໍ່. ບໍ່ໄດ້ເມື່ອຍ. ຕົວະຕິ ບໍ່ໄດ້ເມື່ອຍ ເມື່ອຍວ່າບໍ່ໄດ້ເມື່ອຍ ວ່າບໍ່ໄດ້ເມື່ອຍເນາະ. ໂອເຄ ບາດນີ້ພີ່ນ້ອງເອີຍ ນ້ອງບອງເພິ່ນຊ່ວຍຫົດຜັກນ້ອງດາ. ເອົາ ນ້ອງດາ ທີ່ມາມື້ນີ້ກໍບໍ່ໄດ້ມີຫຍັງຫຼາຍເດີ ກໍມາຢ້ຽມມາຢາມຊື່ ໆ. ໂດຍ. ແລ້ວກໍອ້າຍວ່າຊິມາເບິ່ງເສົາໄຟ ຕັ້ງແຕ່ເຮືອນນ້ອງໄປຫາເສົາໄຟປະມານໄກເທົ່າໃດ? ບໍ່ແມ່ນວ່າອ້າຍມີເດີ ເຜື່ອວ່າມີຄົນເພິ່ນຢາກຊ່ອຍ ໂດຍ ແລ້ວເພິ່ນຮູ້ວ່າລາຄາເທົ່າໃດເທົ່າໃດຫັ້ນນະ ເຜື່ອວ່າເພິ່ນຢາກຊ່ອຍ ເພາະວ່າອ້າຍຢາກມາເບິ່ງ ແລະຊິປະເມີນລາຄາເບິ່ງວ່າ ສ່ຳນີ້ສ່ຳນີ້ ໄກສ່ຳນີ້ສ່ຳນີ້ ມັນ ຖ້າເພິ່ນເອົາໄຟລົງມັນເທົ່າໃດ ເທົ່າທີ່ເຮົາເຄີຍເອົາໄຟລົງ ແລະປະມານເອົາປະມານເທົ່າໃດ. ໄປເບິ່ງນຳກັນເລີຍວ່າ ໂດຍ ຫຼັກໄຟຕັ້ງແຕ່ຢູ່ໃສຢູ່ໃສ. ໄປນ້ອງບອງ. ນີ້ຄືເຮືອນນ້ອງເພິ່ນຢູ່ນີ້ພີ່ນ້ອງເນາະ. ເສົາໄຟໄປຕະພຸ້ນ. ໄປ ໂດຍ ລອງຍ່າງທາງນີ້ເລີຍກໍໄດ້ ໄປຕະພຸ້ນເລີຍ. ຖ້າສົມມຸດວ່າຍ່າງໄປເບິ່ງ ຍ່າງໄປເບິ່ງແລ້ວກໍປະມານເອົາເລີຍເດີ ປະມານຈັກແມັດ ຕັ້ງແຕ່ເຮືອນນ້ອງໄປຫາເສົາ. ມັນຢາກມືດເດີພີ່ນ້ອງເດີ. ໂອ້ ຢືນຢູ່ນີ້ກໍໄດ້. ຮູ້ແລ້ວວ່າມັນໄກສ່ຳໃດ. ນີ້ພີ່ນ້ອງເອີຍ ເສົາໄຟຢູ່ນີ້. ຖ້າສົມມຸດວ່ານ້ອງເພິ່ນຊິເອົາໄຟ ແນ່ນອນລະຕ້ອງຈາກຫຼັກອັນນີ້ ເສົານີ້ ນີ້ເສົານີ້ ຈາກເສົາອັນນີ້ພີ່ນ້ອງເອີຍ ເສົາອັນນີ້ ຈາກເສົານີ້ໄປຫາເຮືອນນ້ອງພຸ້ນ ເຮືອນນ້ອງພຸ້ນ ແຖວກົກໄມ້ອັນນີ້ພີ່ນ້ອງເອີຍ ນີ້ກົກໄມ້ນີ້ ຕົວກົກໄມ້ນີ້ ກະປະມານຢູ່ ບໍ່ຮອດ 100 ແມັດ ຮອດບໍ່? ບໍ່ຮອດ 100 ແມັດ. ຕັ້ງແຕ່ເສົາຫັ້ນໄປຫາເຮືອນນ້ອງເພິ່ນ. ເອົາລົງແຕ່ນີ້ ເອົາລົງແຕ່ຫຼັກເລີຍ ມັນແພງ. ຕໍ່ເຮືອນພີ່ນ້ອງບໍ່ແພງ. ອໍ. ແຕ່ເຮືອນພີ່ນ້ອງມັນໄກໄດ໋ພຸ້ນ ເຮືອນຕໍ່ໜ້າໂຮງຮຽນພຸ້ນ. ອໍ ເນາະ. ເຮືອນຫຼັງສີແດງ. ຄັນສົມມຸດຕໍ່ແຕ່ເຮືອນພີ່ນ້ອງມັນບໍ່ແພງ. ແມ່ນ. ມີແຕ່ຊື້ສາຍໄຟ ແຕ່ວ່າຄັນເອົາລົງເອງຕ້ອງ ມັນຈະແພງໜ້ອຍໜຶ່ງ. ນ້ອງຊິເອົາຕົວໃດລະຫວ່າງ ສົມມຸດວ່າເອົາເຮືອນພີ່ນ້ອງ ເອົານຳເຮືອນພີ່ນ້ອງ ເດີ ຊິເວົ້າເດີ ເອົານຳເຮືອນພີ່ນ້ອງມັນບໍ່ແພງ ແຕ່ເຮົາບໍ່ຮູ້ວ່າອະນາຄົດຕໍ່ໜ້າມີບັນຫາຫຍັງບໍ່ ມີບັນຫາຫຍັງເກີດຂຶ້ນນຳຫຼັງ. ສອງ ລະຫວ່າງໄຟຂອງເຮົາເອງແພງ ແມ່ນແພງ ແຕ່ເປັນໄຟຂອງເຮົາເອງ ແລະ ບໍ່ມີບັນຫານຳຫຼັງຕາມມາ. ນ້ອງຄິດວ່າຕົວໃດດີກ່ອນ? ໄຟຂອງເຮົາເອງ ເພາະວ່າຄັນເຮົາມີເງິນເຮົາກໍຢາກເອົາລົງເອງ ບໍ່ຢາກຕໍ່ນຳເຂົາ ໂດຍ ມັນຊິຫຍຸ້ງຍາກ. ແຕ່ວ່າຄັນເອົານຳພີ່ນ້ອງແດ່ ປະຢັດງົບພີ່ນ້ອງ. ຖ້າຊື້ໄຟ ມີແຕ່ຖືຊື້ສາຍ ແຕ່ຄືບ່າວຕູນເວົ້າ ໄກສ່ຳນີ້ ບ່າວຕູນຄິດວ່າ ເພາະວ່າບ່າວຕູນຖາມທາງໄຟຟ້າແລ້ວ ໄປ ໄປລົມ ໄປຄຸຍກັນຢູ່ພຸ້ນ ໄປຄຸຍກັນຢູ່ເຮືອນກໍໄດ້ ມັນຮ້ອນຢູ່ເດ້ ຍ່າງໄປນຳ ແລ້ວກໍຄຸຍໄປນຳເລີຍພີ່ນ້ອງເອີຍ. ທີ່ຈິງນີ້ ມື້ວານນີ້ບ່າວຕູນໄດ້ໄປຫາທາງຫ້ອງ ຢູ່ຫ້ອງການ ບ່າວຕູນໄປຫາພະນັກງານຢູ່ຫ້ອງການໄຟຟ້າ ບ່າວຕູນໄປຖາມໄປລົມວ່າ ຕັ້ງແຕ່ເຮືອນຫາເສົາໄກສ່ຳນີ້ສ່ຳນັ້ນ ປະມານເທົ່າໃດ? ບ່າວຕູນໃຫ້ເພິ່ນປະມານຫັ້ນນະ ເພິ່ນກໍເລີຍໄລ່ໆ ຕຶ້ມໆໆ ເພິ່ນໄລ່ ໄລ່ແລ້ວກໍເພິ່ນວ່າປະມານ 8 ລ້ານ ເພິ່ນວ່າ 8 ລ້ານລົງມາ. ອັນນີ້ບໍ່ໄລ່ເສົາ ເພິ່ນວ່າບໍ່ໄລ່ເສົາ ບໍ່ໄລ່ເສົາ ໄລ່ແຕ່ສະເພາະສາຍໄຟ ໄລ່ແຕ່ສະເພາະສາຍໄຟ ໄລ່ແຕ່ສະເພາະກະດານໄຟ ດອກໄຟ ເພິ່ນວ່າ ພີ່ນ້ອງເອີຍ. ບໍ່ມີຕັງ ເພິ່ນ ຢູ່ຫັ້ນກໍໄດ້ ບໍ່ມີຕັງ ນີ້ໆ ຢູ່ນີ້ກໍໄດ້. ນ້ອງບອງໄປນັ່ງນຳນ້ອງເພິ່ນກໍໄດ້. ກໍຊິແມ່ນນ້ອງບອງເປັນເອື້ອຍໄປແລ້ວເນາະ. ຈັກປີລະ? ສ່ຳກັນ ສ່ຳກັນບໍ່? ລາວກໍວ່າຕົວເອງ 2006. 2006 ຫວາ? ແຕ່ຈິງນີ້ ມື້ວານນີ້ບ່າວຕູນກະໄປຖາມ ໄປສອບຖາມຢູ່ຫ້ອງການໄຟຟ້າວ່າ ເຮືອນໄກເທົ່ານີ້ເທົ່ານັ້ນ ປະມານເທົ່າໃດ? ອັນນີ້ເພິ່ນວ່າ ເພິ່ນວ່າປະມານ 8 ລ້ານລົງມາ ໄລ່ ອັນນີ້ເພິ່ນວ່າ ແຕ່ບໍ່ແນ່ນອນ ເພິ່ນວ່າ ບໍ່ຮູ້ວ່າແມ່ນຖືກຫຼືບໍ່ ແຕ່ບໍ່ແນ່ນອນ ແຕ່ວ່າບໍ່ເກີນ ກໍບໍ່ເກີນນັ້ນ ເພິ່ນວ່າ ຖ້າໄກ 8 ລ້ານລົງມາ ເພິ່ນວ່າ ຫຼືວ່າ 400 ຖ້າເປັນເງິນດອນກໍ 400 ດອນ ຖ້າເປັນເງິນບາດກໍປະມານຢູ່ 13,000 ປະມານນັ້ນພີ່ນ້ອງ ປະມານ 13,000 ສຳລັບໄຟຂອງນ້ອງເພິ່ນ. ແຕ່ນ້ອງເພິ່ນວ່າເອົານຳພີ່ນ້ອງ ກໍດີຄືກັນ ຖ້າມັນພີ່ນ້ອງ ຖ້າມັນພີ່ນ້ອງມັນບໍ່ຫຍຸ້ງຍາກຫັ້ນນະ ຖ້າພີ່ນ້ອງບໍ່ຫຍຸ້ງຍາກເດ້ ດີ. ເຮົາກໍໄດ້ປະຢັດງົບ ຊື້ແຕ່ສາຍໄຟ ແລ້ວກໍຊື້ດອກມາ. ອັນນີ້ຄືສອງກໍລະນີເດີພີ່ນ້ອງເດີ ຖ້າຜູ້ໃດຢາກຈະ ເອີ້ນວ່າຍື່ນມືເຂົ້າມາຊ່ວຍເຫຼືອທາງນ້ອງເພິ່ນ ສຳລັບໄຟຂອງນ້ອງເອງ ສົມມຸດວ່າເອົາລົງຂອງນ້ອງເອງເລີຍ ປະມານ 8 ລ້ານ ບ່າວຕູນຖາມພະນັກງານ ແຕ່ບ່າວຕູນຖາມສູນເມືອງທ່າແຕງເດີ ອັນນີ້ບໍ່ແມ່ນສູນລະມາມ ແຕ່ວ່າຢູ່ບ້ານປາລາຍນີ້ແມ່ນທາງລະມາມຄອບຄອງ ເອີ້ນວ່າຄອບຄອງຫັ້ນນະ ເມືອງທ່າແຕງ ທາງລະມາມ ຮັບຜິດຊອບລະມາມ ເມືອງທ່າແຕງ ແມ່ນບໍ່? ແມ່ນໆ ອ້າຍຖາມແລ້ວ ໄຟຟ້າເດ້ ແບບໄຟຟ້ານະ ໄຟຟ້າແມ່ນລະມາມ ໄຟມາແຕ່ເຊກອງຫັ້ນນະ ໄຟມາແຕ່ລະມາມ. ອ້າຍຖາມພະນັກງານແລ້ວ ເພິ່ນວ່າມາແຕ່ລະມາມ ມາແຕ່ຖາມພະນັກງານລະມາມ ເພິ່ນວ່າໃຫ້ເພິ່ນມາ ສົມມຸດວ່າຢາກເອົາລົງ ໃຫ້ເພິ່ນມາເອົາລົງໃຫ້. ອັນນີ້ມັນບ່າວຕູນຖາມທາງພະນັກງານຢູ່ທ່າແຕງ ເພິ່ນວ່າປະມານ 8 ລ້ານ ບໍ່ໄລ່ເສົາ ແຕ່ກະຈຶ່ງວ່າກັນພີ່ນ້ອງເອີຍ. ເຜື່ອວ່າມີຄົນຢາກຈະຍື່ນມືເຂົ້າມາຊ່ວຍເຫຼືອນ້ອງເພິ່ນພີ່ນ້ອງ. ເຈົ້າ ມັນກະມືດມາຄ່ຳແລ້ວພີ່ນ້ອງເອີຍ ຊິໄດ້ເດີນທາງເມືອກ່ອນເດ້ບາດນີ້ ປະມານສ່ຳນີ້ແຫຼະ. ຖ້າມີຫຍັງມື້ໜ້າ ຖ້າມີຫຍັງຂ່າວດີ ພວກອ້າຍກໍຊິມາຫາອີກເດີ. ໂດຍ. ເປັນແຕ່ຊາຍບໍ່ມີຫຍັງ. ໂດຍ ຈະໄດ້ກໍຂອບໃຈຫຼາຍໆ. ໂດຍ ພໍດີລູກບໍ່ມີອັນກິນແລ້ວ ເງິນກໍບໍ່ມີ ຊ່ວງນີ້ບໍ່ໄດ້ໄປຫາ. ຈັກເດືອນນະລູກ? 9 ເດືອນ 9 ເດືອນ ແຕ່ບໍ່ຍອມກິນເຂົ້ານະ ຊ່ວງນີ້ຂີ້ໄຫ້. ຊິໄປຫຍັງກໍລຳບາກ ມັນບໍ່ຍອມຢູ່ນຳໃຜ. ຈຳເປັນຕ້ອງໄດ້ຢູ່ນຳລູກເລີຍ. ແມ່ນ. ບໍ່ຕິດອກຄືຊັ້ນ. ໂອເຄ ມີແຕ່ວ່າພວກອ້າຍກັບກ່ອນເດີ. ໂດຍ. ດຽວມີຫຍັງ ຖ້າມີຫຍັງຂ່າວດີຫຍັງກໍຊິໄດ້ມາບອກນ້ອງເດີ. ໂດຍ. ຊິໄດ້ມາເວົ້າ ກໍປະມານນັ້ນພີ່ນ້ອງ ຕາມທີ່ບ່າວຕູນເວົ້າ. ຖ້າເອົາໄຟລົງຂອງນ້ອງເອງປະມານ 8 ລ້ານລົງມາ ບ່າວຕູນຖາມພະນັກງານ ບໍ່ລວມຄ່າເສົາ ມັນຈະມີເສົາເດ້ ເພາະວ່າຕັ້ງແຕ່ເຮືອນນ້ອງໄປຫາເສົາໄຟຟ້າມັນຈະໄກແດ່. ແລ້ວກະບັນຫາທີສອງຄື ຖ້ານ້ອງເອົານຳພີ່ນ້ອງໂຕນີ້ ໃຊ້ງົບບໍ່ຮອດ 8 ລ້ານ ເພາະວ່າຊື້ແຕ່ສາຍ ຊື້ແຕ່ສາຍ ແລ້ວກໍຊື້ແຕ່ດອກໄຟກະດານ ໃຊ້ງົບໂຕນີ້ກໍ ຖ້າໄຟທຳມະດາ ສາຍໄຟທຳມະດາກໍບໍ່ເກີນປະມານ 2 ລ້ານ ປະມານນັ້ນແຫຼະ. ໂອເຄ ກັບກ່ອນ. ໂດຍ ໂດຍ ໄປ ຂອບໃຈເດີ. ໂດຍ ໂດຍ ກັບກ່ອນ. ໄປ ໂດຍ ໂອເຄ ພີ່ນ້ອງເນາະ ເປັນຈັ່ງໃດ ຮູ້ສຶກຈັ່ງໃດ ເຫັນນ້ອງເພິ່ນ? ອີ່ຕົນສົງສານ ອີ່ຕົນເນາະ. ໂດຍ ອີ່ຕົນຊິເຮັດຈັ່ງໃດເນາະ. ເຮົາກໍບໍ່ມີຄືກັນເນາະ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງ. ກ່ອນອື່ນໝົດກໍຂໍຝາກເດີ ຝາກທາງນ້ອງເພິ່ນ ຜູ້ໃດຢາກຈະຊ່ອຍເຫຼືອ ຍື່ນມືເຂົ້າມາຊ່ອຍເຫຼືອນ້ອງເພິ່ນ ເລື່ອງໄຟ ເພາະວ່ານ້ອງເພິ່ນວ່າຕ້ອງການທີ່ສຸດແມ່ນໄຟ ທາງນ້ອງເພິ່ນວ່າ ກໍລາຍລະອຽດຕາມທີ່ບ່າວຕູນໄດ້ເວົ້າໄດ້ວ່າຫັ້ນລະ ພີ່ນ້ອງເນາະ. ກໍສາມາດຕິດຕໍ່ຫາທາງບ່າວຕູນກັບນ້ອງບອງ ຫຼືວ່າທີມງານ ບໍ່ວ່າແຕ່ໃຜກໍໄດ້ພີ່ນ້ອງ. ໂອເຄ ເຈີກັນໃໝ່ ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ ໄປ.